ສະບາຍດີເນາະ ສະບາຍດີກຸ່ມໝູ່ເພື່ອນທຸກຄົນທຸກທ່ານນະຄັບ. ມື້ນີ້ກໍໄດ້ມານັ່ງໂອ້ລົມ ມາຄຸຍກັບບ່າວພົນ ຈະເລີນໄຊເນາະ. ສະບາຍດີນະອ້າຍ. ສະບາຍດີ ບ່າວເຈມ ບ່າວລາວ ສະບາຍດີເດີ FC ບ່າວເຈມ ບ່າວລາວເນາະ. ມື້ນີ້ກໍຊິມາສອບຖາມເນາະ ແບບວ່າເລື່ອງລາວເພິ່ນນີ້ ແບບວ່າເພິ່ນເປັນຄົນມັກຮ້ອງເພງເນາະ ມັກຮ້ອງເພງ ແລ້ວກໍເປັນແນວເພງຂອງເພິ່ນເນາະ. ອ້າຍເຈົ້າມັກຮ້ອງເພງນີ້ ແນວເພງເຈົ້າເປັນແນວໃດ? ແບບກະສະໄຕລູກທຸ່ງບ້ານນາເນາະ. ລູກທຸ່ງບ້ານນາເນາະ. ອິນດີກໍໄດ້. ອໍ ໄດ້ຫຼາຍ ເປັນເພງລາວແມ່ນບໍ່ອ້າຍ? ແມ່ນ ເປັນເພງລາວ. ເປັນເພງລາວ. ແມ່ນແລ້ວ. ໂອ້ ຄືວ່າຕອນນີ້ເພງຂອງອ້າຍນີ້ທີ່ມີກະແສມາໃນຕອນນີ້ກໍຄືເພງ ຊື່ເພງວ່າສາຍແນນບໍ່ມີ ແມ່ນບໍ່? ສາຍແນນບໍ່ມີ ຕອນນີ້ກໍເດີນທາງມາໄດ້ 620,000 ແລ້ວ. ໂອ້ 620,000 ແມ່ນ. ຖືວ່າ ສາຍແນນບໍ່ມີ ຖືວ່າສຸດຍອດນະເພງນີ້ນະ. ຖືວ່າ 620,000 ເນາະ. ແມ່ນ 2 ເດືອນ. 2 ເດືອນ. ຄືໃໝ່ເນາະ. ຢາກຊິສອບຖາມດຶກໆເຂົ້າໄປວ່າ ເພງນີ້ຜູ້ໃດເປັນຄົນແຕ່ງ ຫຼືວ່າອ້າຍເປັນຄົນແຕ່ງເອງບໍ່? ອໍ ເພງນີ້ກໍຊິເປັນນ້າເນາະ ນ້າບ່າວແຕ່ງໃຫ້. ອໍ ນ້າບ່າວເປັນຄົນທີ່ແຕ່ງເພງ ຂຽນເພງ. ອໍ ທີ່ແຕ່ງອອກມາໃຫ້ຄົນຈະເລີນໄຊໄດ້ຮ້ອງເນາະ ໄດ້ຮ້ອງນັ້ນເອງ. ແມ່ນ. ນີ້ກໍຖືວ່າ ແມ່ນ ເປັນເພງທີ່ດີ ຍອດວິວທີ່ມາແຮງເນາະ. ແມ່ນ ກໍຖືວ່າຜົນຕອບຮັບກໍຖືວ່າໂອເຄນະ ສຳລັບຊ່ອງນ້ອຍໆຂອງຄົນຈະເລີນໄຊເນາະ. ຕອນແລກໆກໍຜູ້ຕິດຕາມແຄ່ 300 ກວ່າຄົນເອງ. ບໍ່? ໄດ້ມາພໍ້ອັນເພງນີ້ທີ່ນ້າບ່າວຂຽນແຕ່ງມາໃຫ້ນີ້ ໄດ້ມາຮ້ອງສາຍແນນບໍ່ມີນີ້ ກໍຖືວ່າໂອເຄເລີຍຫັ້ນນະ. ຜົນຕອບຮັບໂອເຄເລີຍ. ຖືວ່າຜົນຕອບຮັບ ແລ້ວກໍມີແຮງບັນດານໃຈຊິເຮັດຜົນງານອີກຕໍ່ໆໄປແມ່ນບໍ່ອ້າຍ? ແມ່ນໆໆ ຕອນນີ້ກຳລັງອັດມາແລ້ວເນາະ ລໍຖ່າຍ MV ຫຼື ລິບຊິງນັ້ນແຫຼະ. ອໍ ແມ່ນ. ຊື່ເພງວ່າຈັ່ງໃດອ້າຍ? ອວຍພອນຜູ້ສາວເກົ່າ. ໂອ້ໂຫ ຊື່ເພງໃໝ່ເນາະ. ອວຍພອນຜູ້ສາວເກົ່າ. ແມ່ນ ແມ່ນ. ຖືວ່າຟັງແຄ່ຊື່ເພງນີ້ກໍ ແມ່ນ ອິນໃຈແລ້ວນະເນາະ. ແມ່ນໆໆ ອິນໃຈ. ແມ່ນ ອວຍພອນຜູ້ສາວເກົ່າ. ແມ່ນ. ຄັນຂ້ອຍເປັນຜູ້ບ່າວນີ້ ໂອ້ ຄືວ່າເສຍໃຈ. ເສຍໃຈແລ້ວເນາະ ເຂົາໜີໄປມີຜູ້ບ່າວໃໝ່ເນາະ ເຮັດຈັ່ງໃດກໍໄດ້ແຕ່ຄຳອວຍພອນໃຫ້ເຂົາຫັ້ນນະ. ຄັກຂະໜາດເນາະ. ແມ່ນ. ໂອ້ ເພງນີ້ກໍຖືວ່າເນາະ ກຳລັງຊິເຮັດອອກມາໄວໆເນາະ. ແມ່ນ. ແລ້ວກໍຂໍຝາກທຸກຄົນນະ ຢ່າລືມເຂົ້າໄປຮັບຊົມຮັບຟັງເນາະ ທັງເພງເກົ່າ ຫຼືວ່າເພງໃໝ່. ແມ່ນ. ຫຼືວ່າເພງສາຍແນນບໍ່ມີ ແມ່ນ ຫຼືວ່າຮັກຊາວນາທົ່ມເນາະ. ແມ່ນ ຫຼາຍເພງຢູ່ພີ່ນ້ອງເອີຍ. ຢ່າລືມເຂົ້າໄປຊັບພອດພົນຈະເລີນໄຊນຳແດ່ເດີພີ່ນ້ອງເດີ ທາງຊ່ອງຢູທູບພົນຈະເລີນໄຊນັ້ນແຫຼະເນາະ ພີ່ນ້ອງເນາະ. ກໍຄືອ້າຍເພິ່ນກໍເປັນຄົນທີ່ມັກຮ້ອງເພງ. ແມ່ນ. ແລ້ວກໍຢາກຊິຖາມແດ່ອ້າຍວ່າ ໃນການທີ່ຈະມາຮ້ອງເພງ ມັກຮ້ອງເພງນີ້ ເຈົ້າມີໄອດອນໃນດວງໃຈບໍ່ວ່າເປັນໃຜໃນເມືອງລາວ? ບໍ່ ອໍ ຄັນຊິເວົ້າອັນດັບຕົ້ນໆຂອງປະເທດລາວເນາະ. ແມ່ນ. ສະໄໝນັ້ນກໍວ່າວົງໜຸ່ມໂກສິນເນາະ. ສາມອ້າຍນ້ອງ ບຸນເກີດ ໜູຮ່ວງ. ໂອ້ ຫຼືວ່າລະດັບປະເທດ. ແມ່ນ ລະດັບປະເທດລາວເລີຍເດ້. ໂອ້ ໃນໃຈເດ້ ລອງມາກໍໄວ້ເນາະ ອ້າຍວຽງ ອະນຸໄຊເນາະ. ແມ່ນ. ອັນນີ້ກໍຄືເປັນ FC ເລີຍແຫຼະ ແບບວ່າມັກມາຕັ້ງແຕ່ຜົນງານລາວສ້າງ ບໍ່ວ່າຜົນງານເພງແລກໆທີ່ລາວເຮັດມາ ກໍຄືມັກຫັ້ນນະ. ມັກ ຊື່ນຊອບ ເລີຍເນາະ. ແມ່ນ ມັກ ຄືໃນການຮ້ອງຂອງເຂົາອອກມາດີ ເຮົາກໍເລີຍໄດ້ເກັບໃນຈຸດໆນັ້ນ. ທັງເນື້ອຮ້ອງ ທຳນອງເນາະ ເນື້ອຫາຂອງເພງ ຄືແບບວ່າມັນດີນະ. ແມ່ນ. ເຮົາກໍເລີຍໄດ້ເກັບເອົາຄຳທີ່ເພິ່ນຮ້ອງອີ່ຫຍັງມາ ເຮົາກໍມາໃຊ້ ຄືແຮງບັນດານໃຈເພິ່ນນີ້ ຄືແຮງບັນດານໃຈໃຫ້ພົນນີ້ ຄືໄດ້ມາຈາກວົງໜຸ່ມໂກສິນເນາະ ລະດັບຕົ້ນໆຂອງເມືອງລາວນະ. ແມ່ນ. ທີ່ວ່າມັກ ກໍໄດ້ແບບວ່າໄດ້ສຳຜັດ ແລ້ວກໍມາສື່ສານ ມີຄວາມມັກຄວາມຊອບເນາະ. ແມ່ນ. ແລ້ວກໍມີຜົນງານເພງທີ່ເພິ່ນປ່ອຍອອກມາໃນ ແມ່ນ ຊ່ອງຢູທູບ. ໂອ້ ແຕ່ຄາວແຕ່ກີ້ ບ່າວເຈມ ວົງໜຸ່ມໂກສິນນີ້ເນາະ ເປັນຈັ່ງໃດ ເລື່ອງສາວຕະກຽງນ້ອຍເນາະ ເພງເພິ່ນ ໂອ້ ແຕ່ຄາວແຕ່ກີ້ເນາະ ແລ້ວກໍງາມສ່ຳເຖົ້າ. ໂອ້ ຫຼາຍເພງເດ້ ແຕ່ກີ້ ຕອນມັກແຕ່ກີ້. ຄືເພງຂອງເພິ່ນນີ້ ແມ່ນ ມີຫຼາຍຜົນງານຢູ່ແລ້ວ. ບາດນີ້ຢາກຊິຖາມອ້າຍພົນນີ້ວ່າ ເຈົ້າເຮັດຕາມເພິ່ນມານີ້ ໄດ້ຈັກຜົນງານເພງນະ? ຕອນນີ້ກຳລັງເຂົ້າເພງທີສອງເນາະ. ເພງທີສອງບໍ? ເພງທີສອງກຳລັງຊິປ່ອຍ. ອໍ ໄອ້ທີ່ເມື່ອກ່ອນເຮົາກໍບໍ່ມີຕົ້ນທຶນກໍວ່າໄດ້ຫັ້ນນະ ກໍເຮັດຕາມເພິ່ນມາຕະຫຼອດນັ້ນແຫຼະ ແຕ່ວ່າມັນບໍ່ໄດ້ຄືເພິ່ນຫັ້ນນະ. ແມ່ນໆ ກໍຄືວ່າຕອນນີ້ເຮົາກໍເລີ່ມມີທຶນມີຫຍັງ ເຮົາກໍເຮັດໄປເທື່ອເລັກເທື່ອນ້ອຍຫັ້ນນະ. ເຮົາກໍສ້າງຈາກນ້ອຍໄປຫາໃຫຍ່. ແມ່ນ ແມ່ນໆ ເຮົາກໍຄ່ອຍໆພັດທະນາໂຕໄປຈັກໜ້ອຍ. ແມ່ນ ເຮົາກໍຄ່ອຍເກັບຄ່ອຍກຳ ເພາະວ່າເຮົາຊື່ນຊອບໃນຜົນງານທີ່ເພິ່ນສ້າງໄວ້ ໃຫ້ເຮົາໄດ້ເບິ່ງໄດ້ເຫັນຫັ້ນນະ. ຫຼາຍເພງ ຫຼາຍເພງເພິ່ນ. ຄືວ່າເນາະ ອັນນັ້ນກໍເປັນລຳດັບຕົ້ນໆຂອງເມືອງດາວ ແລ້ວກໍໄອ້ລຸ້ນເຈົ້ານີ້ເປັນລຸ້ນເນາະ ລຸ້ນລູກລຸ້ນຫຼານເນາະ ກໍເລີຍວ່າມາສືບສານຕໍ່ ແລ້ວກໍໄດ້ເປັນໄອດອນໃນໃຈຫັ້ນນະ ກໍໄດ້ຢາກມາສ້າງຜົນງານເພງໃຫ້ແຟນເພງໄດ້ຊົມໄດ້ຟັງ ໃຫ້ຄົນລາວບ້ານເຮົາໄດ້ຟັງເນາະ. ແມ່ນໆໆ ຖືວ່າເປັນດີນະ ແລ້ວກໍອີກຢ່າງໜຶ່ງ ໄອ້ນັກຮ້ອງລາວເຮົາກໍມີໜ້ອຍຢູ່ເນາະ. ແລະ ຊ່ອຍກັນເຮັດ ຊ່ອຍກັນພັດທະນາ ແລ້ວກໍຊ່ອຍທຸກຄົນນະຄັບ ເຂົ້າມາຟັງເພງດາວ ແລ້ວກໍຊັບພອດໃຫ້ຊ່ອງນ້ອຍໆ ຫຼືວ່າກຳລັງມີຄວາມໃຝ່ຝັນວ່າຢາກເປັນນັກຮ້ອງເນາະ ກໍເລີຍແບບວ່າຂຽນເພງຂຶ້ນມາ ແລ້ວກໍມາຮ້ອງໃຫ້ທຸກຄົນໄດ້ຟັງນີ້ເນາະຄັບ. ຕອນນີ້ນັກຮ້ອງມີຫຼາຍກວ່າ ເປັນຄວາມຕັ້ງໃຈ. ນັກຮ້ອງມີຫຼາຍແຮງ. ແມ່ນ. ນັກຮ້ອງມີຫຼາຍ ແຕ່ວ່າມັນອາດຊິແຕກຕ່າງ ແຕ່ວ່າເຈົ້າຫັ້ນຊິເປັນຄົນທີ່ແບບວ່າເປັນ ເນື້ອຫາຂອງເພງຂອງເຈົ້ານີ້ມັນຊິເປັນແບບລາວແທ້ໆ. ແມ່ນ ລາວແທ້ໆ. ລາວແທ້ໆ ອັນນີ້ມັນຄືແບບຊິເປັນແບບອໍຣິຈິນອນ ແບບວ່າເປັນຕົ້ນສະບັບຂອງຄົນລາວນະ. ແມ່ນໆ ເນື້ອຫາຂອງຄົນລາວນີ້ຂຽນ. ແມ່ນ. ແຕ່ວ່າຊິບໍ່ໄດ້ໃສ່ຄຳພາສາອື່ນເຂົ້າໄປຫຼາຍເກີນໄປເນາະ. ແມ່ນໆ ກໍຄືທຳນອງລາວເຮົາ. ແມ່ນ. ແມ່ນ. ກໍຄືວ່າເປັນຄົນທີ່ດີ ແລ້ວກໍວ່າມີຄວາມມຸ່ງໝັ້ນ ມີຄວາມຕັ້ງໃຈນະ ກໍຢາກຝາກທຸກຄົນນີ້ຄັບ ເຂົ້າໄປຊັບພອດທາງອ້າຍພົນ. ແມ່ນ. ສະປອຍເພງໃໝ່ວ່າໄງ ສັກທ່ອນສອງທ່ອນ ເພງໃໝ່. ເພງໃໝ່ບໍ? ປ່ອຍເພງໃໝ່ ຈຳໄດ້ບໍ່ເນາະບັດນີ້ ແຕ່ວ່າຂຶ້ນຈັ່ງໃດວະ? ດັງມາວອນວອນ ສະອອນເດ ຄູ່ບ່າວສາວ ມາຮ່ວມງານແຕ່ງດອງສາວເກົ່າ ຂໍໃຫ້ນ້ອງເຈົ້າຢູ່ດີມີແຮງ. ກະຊິປະມານນີ້ເນາະ ບ່າວເຈມເນາະ. ຫຼັ່ງມາບອນບອນ ຫຼັ່ງມາບອນບອນ ກໍຄືໄອ້ແນວເພງນີ້ຄືເຂົາແຕ່ງງານແມ່ນບໍ່? ແມ່ນ ສຽງເຂົາແຫ່ເຂີຍແຫ່ຫຍັງມາ ເຂົາແຫ່ເຂີຍມາ. ແມ່ນ. ປາດ ເນື້ອເພງນີ້ຄືດີແທ້ວະ. ແມ່ນໆ. ຄືຂຶ້ນຕົ້ນມາຄຳແລກຄືແບບວ່າເຂົາແຫ່ເຂີຍມາ ແລ້ວກໍຊິມາຂໍຜູ້ສາວເຮົາ ຊິມາຂໍຜູ້ສາວເລີຍ ແບບເຮົາຖືກຖິ້ມແລ້ວນະ. ຄັນເປັນນ້ອງນີ້ຖືຄ້ອນລາວແຕ່ເດີນະ ເຈົ້າວ່າບໍ່? ວ່າແນວມັນແຫຼະ ເນາະ ໂອ້ ມາຂໍຜູ້ສາວເຮົາແລ້ວຈັ່ງໃດນະ ເຮົາຮັກ ແຕ່ແລກກໍຮັກກັນຢູ່ດີໆ ແຕ່ຄົນນັ້ນ ຜູ້ບ່າວຄົນນັ້ນມາແຍ່ງໄປ ມາແຍ່ງເນາະ ກໍຄືຄວາມຈົນນັ້ນນີ້ແຫຼະ ເຮັດໃຫ້ເຮົາ ທີ່ເຮັດໃຫ້ເຮົາ ທີ່ເຮັດໃຫ້ເຂົາຖິ້ມເຮົາໄປກໍວ່າໄດ້ ໃນເນື້ອເພງ ແມ່ນ. ຖືວ່າເນື້ອເພງນີ້ຖືວ່າດີເນາະ. ແມ່ນ. ກໍຊິປ່ອຍພາຍໃນໄວໆເນາະ. ແມ່ນ. ບໍ່ເກີນ ບໍ່ເກີນເດືອນ ບໍ່ເກີນເດືອນ ອາດຈະເປັນໄປໄດ້. ທຸກຄົນຖ້າໄດ້ເຫັນຄລິບນີ້ກໍຊ່ອຍເຂົ້າໄປຮັບຊົມຮັບຟັງ ກະທັງຊ່ອງພົນຈະເລີນໄຊນະຄັບ ແມ່ນ ຕອນນີ້ ເປັນພາສາໄທ ເນາະ ຊ່ອຍກັນຊັບພອດ ຊ່ອຍກັນສະໜັບສະໜູນຄົນລາວ ນັກຮ້ອງລາວເຮົາ. ແມ່ນ. ໄອ້ທີ່ກຳລັງຈະສ້າງຕົວຕົນນະຄັບ ຕ້ອງການກະກຳລັງໃຈ. ຄັນຄົນລາວບໍ່ຊັບພອດຄົນລາວນີ້ ກໍຄືບໍ່ຮູ້ວ່າ ແມ່ນ ໃຜຊິຊັບພອດເນາະ. ແມ່ນ. ກໍຊ່ອຍໆກັນ ກະບ່ອນໃດຜິດພາດກະໃຫ້ FC ເນາະ ຕິໄດ້ ຊົມໄດ້ ຕິຊົມ ຄອມເມັນເຂົ້າມາ ແມ່ນ ຄອມເມັນເຂົ້າມາໄດ້. ບ່ອນໃດເຮົາແກ້ໄຂໃຫ້ໄດ້ ເຮົາກໍຊິແກ້ໄຂໃຫ້ເນາະ ຮູ້ສຶກວ່າສິ່ງໃດທີ່ມັນຜິດພາດນະ. ເພາະວ່າເພງນີ້ນີ້ ມັນຊິກິນໃຈເດ້ ສຳລັບແບບວ່າ ໄອ້ຕອນນີ້ໄວລຸ້ນບ້ານເຮົາ ໄວລຸ້ນ ສປປ ລາວນີ້ຊິຂຶ້ນມາໄທເດ້. ແມ່ນ ຂຶ້ນມາໄທມາຫາເງິນ ເພື່ອຊິໄປແຕ່ງ ແມ່ນ ແຕ່ງເມຍວ່າ ແຕ່ງເມຍ ແລ້ວມາຫາເງິນໄດ້ ແລ້ວໄດ້ເງິນແລ້ວຊິກັບໄປແຕ່ງເມຍ. ແມ່ນ ຊິກັບໄປແຕ່ງເມຍ. ເຂົາແຫ່ເຂີຍມານະ ສຽງດັງວອນວອນ. ກັບເມືອພັດຜູ້ບ່າວເອົາຜົວປະຫັ້ນນະ ຊິປະມານນີ້ ກໍເປັນໄດ້. ຜູ້ສາວເອົາຜົວປະ. ຜູ້ສາວເອົາຜົວປະ. ໂອ້ຍ ເຮັດຈັ່ງໃດ? ເຈັບຊ້ຳຂະໜາດ. ຕໍ່ໄປກໍໄດ້ແລ້ວ ໄດ້ແຕ່ໄປສົ່ງທາງເຂົາແຫຼະເນາະ ໄປອວຍພອນໃຫ້ເຂົາ. ຂໍໃຫ້ເຈົ້າໂຊກດີເດີ. ກໍຍ້ອນວ່າເນາະ ໃຈເຈົ້າມີແຕ່ເຂົາ ໃຈເຈົ້າມີແຕ່ເຂົາ ປະມານນີ້. ນີ້ແຫຼະເນາະ ເຂົາບໍ່ມີເຮົາເນາະ. ນີ້ກໍເປັນເລື່ອງເນາະ ເລື່ອງການແບບວ່າເນື້ອຫາຂອງເພງເນາະ. ແມ່ນໆ ແລ້ວກໍເນາະ ການຊື່ນຊອບເນາະ. ແລ້ວກໍຢາກຊິຖາມວ່າ ໃນເລື່ອງການດົນຕີນີ້ ເຮັດມາຈາກໃສ ຫຼືວ່າມາຈັ່ງໃດ? ອັນນີ້ເນາະ ກະຄັນຊິວ່າໂປຣໂມດໃຫ້ເພິ່ນກໍວ່າໄດ້ເນາະ. ວ່າໄດ້. ແມ່ນ ວ່າໄດ້ ເພາະວ່າເພິ່ນກໍເປັນອາຈານຄົນໜຶ່ງ. ອາຈານເນາະ. ແມ່ນ ອາຈານຄືມາດົນຕີຈາກອາຈານລອງ ໜຸ່ມໂກສິນ ນັ້ນແຫຼະເນາະ. ໂກສິນ. ແມ່ນ ອາຈານລອງ ເຮັດອອກມາຈາກ ແມ່ນ ຄືໄອດອນທີ່ເຈົ້າມັກ. ແມ່ນ ແລ້ວກໍເຈົ້າກໍໄປເຮັດດົນຕີມາຈາກໄອາຈານລອງ ໜຸ່ມໂກສິນ. ແມ່ນໆ ກໍຄືຫຼານເພິ່ນເອງຫັ້ນແຫຼະ. ກໍຄືແບບວ່າເຮັດອອກມາຕົ້ນສະບັບຂອງໄອ້ປະເທດລາວເລີຍ. ແມ່ນໆ ເ ບີຕົ້ນໆຂອງປະເທດລາວ. ເບີຕົ້ນໆຂອງປະເທດລາວກໍວ່າໄດ້ຫັ້ນນະ. ໂອ້ໂຫ. ໂອ້ ເພງເພິ່ນກໍດັງຫຼາຍເດີພີ່ນ້ອງເດີ. ຄັນຊິວ່າ ອັນນີ້ໂປຣໂມດໃຫ້ເພິ່ນກໍວ່າໄດ້ເນາະ. ໂອ້ ເພິ່ນກໍດັງມາຈາກສາວແຫຼ້ບ້ານນາ ກໍຄືເພງຄອບເວີເຂົ້າມາເນາະ. ກໍຖືວ່າມາແຮງ. ສາວແຫຼ້ບ້ານນານີ້ກໍຄື. ແມ່ນ. ຄົນຝັ່ງໄທນີ້ຄືຟັງຫຼາຍ ແມ່ນ ເພິ່ນກໍປະສົບຄວາມສຳເລັດເລີຍ ເພິ່ນກໍໄດ້ ໃນຜົນງານນີ້ກໍຄືສະຫງ່າສຽງມືເນາະ ເປັນຄົນຮ້ອງເນາະ. ກໍໂອເຄເດ້ ຜົນຕອບຮັບເພິ່ນກໍມາດີ. ຖາມວ່າເຈົ້າມີຄວາມໃຝ່ຝັນນີ້ ຊິເຮັດໄດ້ ມີຄວາມໃຝ່ຝັນສູງຢູ່ບໍ່? ສູງຊິສ່ຳເພງສາວແຫຼ້ບ້ານນາຢູ່ບໍ່? ຄວາມທີ່ຕັ້ງໃຈໄວ້. ຄົນເຮົາມັນມີຄວາມຕັ້ງໃຈສູງບໍ່? ຄວາມຕັ້ງໃຈມັນກໍສູງ ແຕ່ວ່າ ຖາມວ່າ ເຮົາກໍຄ່ອຍເປັນຄ່ອຍໄປດີກວ່າ. ຄ່ອຍເປັນຄ່ອຍໄປ ເນາະ ກໍບໍ່ຢາກຕັ້ງຄວາມຫວັງໄວ້ສູງຫັ້ນນະ. ກໍຢ້ານ ຂໍນີ້ແຫຼະເນາະ. ແມ່ນ ຂໍນຳ FC ແຟນເພງນີ້ແຫຼະ. ແຟນເພງເນາະ. ຄອຍຊັບພອດເນາະ. ຄັນບໍ່ມີ FC ກໍຄືຊິບໍ່ມີນັກຮ້ອງເນາະ. ແມ່ນ. ບໍ່ມີຄົນຈະເລີນໄຊກໍວ່າໄດ້ເນາະ. ຄົນຈະເລີນໄຊກໍຢາກຂໍຝາກນຳ FC ທຸກໆຄົນນັ້ນແຫຼະ ເພາະວ່າຍັງເປັນນ້ອງໃໝ່ຢູ່ເດ້ພີ່ນ້ອງ. ນ້ອງໃໝ່. ຍັງເປັນນ້ອງໃໝ່ຢູ່. ນ້ອງໃໝ່ໃນວົງການ ເນາະ. ນ້ອງໃໝ່ໃນວົງການ ກໍຄືຄວາມຝັນເນາະ ຢາກເປັນ ກໍຂໍຝາກນຳພີ່ນ້ອງ FC ເຮົາຫັ້ນແຫຼະເນາະ. ແມ່ນ ຊ່ອຍຊັບພອດ ຊ່ອຍສະໜັບສະໜູນເນາະ ຄົນຈະເລີນໄຊ ບອມບ້ານນານີ້ເດີພີ່ນ້ອງເດີ. ກໍຄືຮ້ອງຄູ່ກັນນະນະ. ກໍຊ່ອຍຊັບພອດເນາະ. ແມ່ນ ທັງທຸກຄົນທຸກທ່ານເນາະຄັບ. ແມ່ນໆ ແລ້ວກໍທັງ ຫຼືວ່າຫຼາຍໆປະເທດເນາະ ຄອຍ ແມ່ນ ວ່າຊັບພອດ ເພາະວ່າ ຢູ່ສະຫະລັດອາເມລິກາເນາະພີ່ນ້ອງເນາະ. ຫຼືວ່າຢູ່ໄທ ຫຼືວ່າຢູ່ລາວ ກໍເປັນກຳລັງໃຈໃຫ້ພົນຈະເລີນໄຊເດີ. ແມ່ນ ພົນຈະເລີນໄຊ ບອມບ້ານນາເນາະພີ່ນ້ອງເນາະ ຫຼືວ່າບອມບ້ານນາ ພົນຈະເລີນໄຊນັ້ນແຫຼະ. ແມ່ນ ແມ່ນ ເພາະວ່າມາຄູ່. ຖືວ່າດີ. ແມ່ນ. ຄັບ ແຕ່ກໍຂ້ອຍກໍຈະມີເລື່ອງລາວຖາມເພິ່ນປະມານສ່ຳນີ້ເນາະ. ກະຜູ້ໃດຢາກໃຫ້ເຈາະລຶກເຂົ້າໄປອີກກວ່ານີ້ເນາະ ກໍໃຫ້ຄອມເມັນເຂົ້າມາເນາະ ວ່າເພິ່ນຜູ້ນີ້ນີ້ ເພິ່ນຊິເຮັດຫຍັງໄປຕໍ່ ຫຼືວ່າເພິ່ນຊິປ່ອຍເພງຫຍັງອອກມາອີກ ນອກຈາກເພງທີ່ເພິ່ນວ່າຊິປ່ອຍອັນນີ້ນີ້ຄື ແມ່ນ ອວຍພອນຜູ້ສາວເກົ່າ. ອວຍພອນຜູ້ສາວເກົ່າເນາະ. ກໍຄືເພິ່ນໄປມີຜູ້ບ່າວໃໝ່ ຊິເອົາຜົວໃໝ່ກໍວ່າໄດ້. ເພິ່ນຊິເອົາຜົວໃໝ່ເນາະ ໃນເລື່ອງລາວຂອງເພງ. ໃນເລື່ອງລາວຂອງເພງ. ທຸກຄົນກໍຖ້າຮັບຊົມເນາະ ຖ້າຮັບຊົມຮັບຟັງວ່າເພງນີ້ຊິ ເນື້ອຫາຊິດີສ່ຳໃດເນາະ. ກໍຂໍຂອບໃຈເນາະທຸກຄົນເນາະຄັບ. ສຳລັບມື້ນີ້ກໍຊິຂໍຈົບຄລິບໄວ້ສ່ຳນີ້ເນາະ. ມື້ໜ້າດຽວຊິມາໂອ້ລົມຄຸຍກັນໃໝ່. ແມ່ນ ນັ້ນແຫຼະ ພົນຈະເລີນໄຊກໍຂໍຝາກນຳ FC ຂອງບ່າວເຈມບ່າວລາວນຳເດີພີ່ນ້ອງເດີ. ຜົນງານເພງໃໝ່ໆກໍໄດ້ເນາະພີ່ນ້ອງເນາະ ຫຼືວ່າຜົນງານເພງເກົ່າໆກໍເຂົ້າໄປຮັບຊົມຮັບຟັງໄດ້ເນາະພີ່ນ້ອງເນາະ. ຫຼືວ່າສາຍແນນບໍ່ມີເນາະ ຫຼືວ່າອີ່ຫຍັງ ຊື່ເພງຈັ່ງໃດວະ ຮັກສົ່ງແຟນເກົ່າ. ອວຍພອນແຟນເກົ່າ ກຳລັງຊິປ່ອຍເລັວໆນີ້ເນາະພີ່ນ້ອງເນາະ. ກໍຂໍ ຮັກສົ່ງແຟນເກົ່ານຳ. ແມ່ນ ກໍຂໍຝາກນຳພີ່ນ້ອງ ເພງຮັກສາວນາທົ່ມຫຍັງ. ແມ່ນ ມີຫຼາຍໆເພງ. FC ບ່າວລາວ ອັນບ່າວເຈມບ່າວລາວເນາະ ພີ່ນ້ອງເນາະ. ແລ້ວກໍເພງໃຈເຈົ້າມີແຕ່ເຂົານຳເນາະ. ໃຈເຈົ້າມີແຕ່ເຂົາ ກໍຄືຂອງບ່າວເຈມບ່າວລາວນັ້ນເອງເນາະ ພີ່ນ້ອງເນາະ. ຂ້ອຍກໍຊິເປັນຄົນທີ່ຈະຊິຖ່າຍເບື້ອງຫຼັງໃນການຖ່າຍເພງແຕ່ລະເພງຂອງອ້າຍພົນເນາະ ຖ້າຮັບຊົມຕໍ່ໄປເນາະຄັບ. ແມ່ນ. ສະບາຍດີເນາະ. ສະບາຍດີ ສະບາຍດີຄັບ. ຊ່ວຍຊັບພອດກັນແດ່ເດີທຸກຄົນ. ຄັບ ບາຍບາຍ. ເຮັດທຸກເພງເນາະ ແມ່ນຫຍັງ? ທຳໄມ? ເປັນຈັ່ງໃດ? ໂອ້ຍ.